ບາຍດີພໍ່ແມ່ພີ່ນ້ອງທຸກໆຄົນເນາະ ມື້ນີ້ເຮົາກໍມາຫາເລາະປ່າພີ່ນ້ອງ ມາຫາເບິ່ງກະຕ່າຍ ວ່າຈະມາໃສ່ແຫ້ວກະຕ່າຍເນາະ ໄປເບິ່ງກັນເລີຍພີ່ນ້ອງ. ມື້ນີ້ກໍມາກັນຫຼາຍຄົນຢູ່ ກໍບໍ່ຫຼາຍປານໃດ ສີ່ຄົນນີ້ແຫຼະ. ປືນ ອໍ ເຫັດ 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 ເບິ່ງວິທີໃສ່ເນາະພີ່ນ້ອງ. ເບິ່ງ ແປງທາງຕົວນີ້ອອກມາພີ້. ນີ້ຢູ່ບໍ່ເຫຼັກ ມັນຄືຖືມາ ນີ້ ຜ້າກະດວງດຽວ. ວິທີໃສ່ເກງ ຈັບດູ. ນີ້ກະໃສ່ແລ້ວຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ເບິ່ງກັນເດີ ໃຜໃສ່ບໍ່ເປັນນະ ໃຜໃສ່ບໍ່ເປັນແລ້ວເບິ່ງກັນເດີ ວິທີໃສ່ ກໍປະມານນີ້ແຫຼະ. ຫາຕົ້ນໄມ້ບັງແຄມມັນ ເອີ ມັນເປັນດີເດ້. ຫຶ? ເປັນອັນນີ້ແຫຼະ ເປັນອັນນີ້ແຫຼະ ກະປະມານນີ້ແຫຼະເນາະ. ໂອ້ ເຮົາຊິໄປໃສ່ຕົວທີ່ເຫຼືອອີກ ຫວຽດນາມ ນີ້ແຫຼະ ຫວຽດນາມ. ເຮົາກໍບໍ່ເຄີຍໄລ່ຈັກເທື່ອເນາະ ເຮົາຊິມາຄັ້ງແລກ ມາລອງເບິ່ງວ່າຊິເປັນຈັ່ງໃດເນາະ. FC ກໍມານຳ ພໍ່ແມ່ພີ່ນ້ອງມື້ນີ້. ທາງນັ້ນເດ້ ສາວບໍ່ໄດ້ຕັດລົງບໍ່? ເບິ່ງພໍ່ແມ່ພີ່ນ້ອງ ຮອບໆປ່າ ອາດຊິຮົກແດ່ຈັກໜ້ອຍເນາະ. ບໍ່ຮົກກະຕ່າຍກໍບໍ່ຢູ່ ທຳມະຊາດ ທຳມະຊາດ. ຕົ້ນນີ້ກໍຕາຍແລ້ວເນາະ ຕົ້ນໄມ້ນີ້. ເຮົາກາງແບບນີ້ກໍພຸ້ນແຫຼະ ໄລ່ມາແຕ່ເທິງ ເຮົາຊິໄລ່ແຕ່ພຸ້ນເນາະ ລົງ ເຮົາຊິໄລ່ລົງມາຫາເກງເຮົາ ນີ້. ຮ້ອນ ເອົ້າ ແດດກໍແດດ ແລ້ວ ໃຫ້ເບິ່ງກໍຢ່າລືມກົດໄລກົດແຊ ກົດຕິດຕາມ ແລ້ວກໍຢ່າລືມກົດກະດິ່ງແຈ້ງເຕືອນໃຫ້ເດີພໍ່ແມ່ພີ່ນ້ອງ ເພື່ອເຮົາຈະມີກຳລັງໃຈເຮັດຄລິບຕ່າງໆໃຫ້ພໍ່ແມ່ພີ່ນ້ອງເບິ່ງ. ເບິ່ງໄປເລື້ອຍໆ ພໍ່ແມ່ພີ່ນ້ອງ. ຢ່າເພິ່ງກົດອອກເດີ. ຄລິບນີ້ກໍຊິໃຫ້ເບິ່ງແບບຍາວໆໄປເລີຍເນາະ. ມັນຊິແລ່ນໃສ່ໆ ຊ່ວງເຮັດ. ນີ້ແຫຼະຄື FC ຂອງເຮົາ FC ຢູ່ໃນນີ້ແຫຼະ. ເນາະ ເຮົາຈະຂຶ້ນໄປໄລ່ລົງມາແຕ່ພຸ້ນເນາະ. ຖ້າລໍຊົມ ແລະ ລໍຕິດຕາມໄດ້ເລີຍ. ວິທີໃສ່ ຫຼັງທີສອງ. ມັນກະໂດດຂວາ ຢ່າປ້າ ໂອ້ຍ ຢ່າເວົ້າແນວນັ້ນ. ນີ້ຄືຈຸດທີສອງ. ນີ້ກະເປັນຫຼັງທີສອງຂອງເຮົາເນາະ. ຈຸດ ຈຸດ ຫຼັງຕົວເອົາໃສ່ອັນ ເຂົາເອີ້ນຫຍັງກ່ອນ? ເອີ້ນວ່າເກງ. ເອີ ເກງ ເກງໄລ່ກະຕ່າຍ. ໄລ່ໄດ້ເບິດທຸກສິ່ງພີ່ນ້ອງ ໄລ່ບໍ່ໄດ້ແຕ່ພວກພະຍາດໂຄວິດ-19 ເນາະ. ຜູ້ສາວກະເຄີຍໄລ່ເຂົ້າມາແລ້ວ. ນີ້ຄືທີມ ເຮົາຕ້ອງເຮັດເປັນທີມເນາະ ພໍ່ແມ່ພີ່ນ້ອງ. ຊາວບ້ານໂຊກໄຊຂອງເຮົາ ມື້ນີ້ເຮົາມາຫາເຫັດປວກ ເພື່ອບໍ່ທັນເຂົ້າຈັກກຸ່ມ. ມາເດີ ເຮົາກໍບໍ່ເຄີຍໄລ່ຈັກເທື່ອເນາະ ເຮົາກໍຊິມາໄລ່ຄັ້ງແລກ. ນີ້ຄືຄັ້ງແລກຂອງເຮົາເນາະ ໄລ່ກະຕ່າຍ. ດຽວເຮົາໄປເບິ່ງຕອນນັ້ນໄລ່ເລີຍເນາະ. ນີ້ເຮົາກະເລີ່ມໄລ່ແລ້ວເນາະ ກາງອັນແນວອັນດັກມັນແລ້ວແຫຼະ ເຮົາກະຊິໄລ່ແລ້ວບັດນີ້. ນີ້ກະຄືອຸປະກອນແນວທີ່ເຮົາຊິໄລ່. ອັນນີ້ຄົນລະຊ່ອງແລ້ວ ແຕ່ຕັດຄື FC ຂອງຂ້ອຍ. ເຮົາກໍບໍ່ເຄີຍໄລ່ຈັກເທື່ອດອກ ມານຳເຂົາເຈົ້າ ເຂົາເຈົ້າພາມາ. ແດດຮ້ອນເດ້ພີ່ນ້ອງເອີຍ ມື້ນີ້. ເຮົາກໍຊິໄລ່ພຸ້ນແຫຼະ ໄລ່ກັນໄປຫາອັນນັ້ນພຸ້ນ ຈັກຊິມີບໍ່ມີ ເຂົາເຈົ້າເຄີຍເຫັນຢູ່. ມີຄົນເຫັນຢູ່ເດ້ ກະຕ່າຍແຖວນີ້. ໄລ່ໄປນຳອຸ້ມນີ້ພີ່ນ້ອງ ໄລ່ໄປຈົນຮອດໝ່ອງເຮົາດັກແມ່ນພຸ້ນແຫຼະ. ໂອ້ຍ ປາກະຫົກ ໄລ່ໂຄ້ງກັບຂຶ້ນເທິງພຸ້ນ ຮະ ນີ້ຄືປ່າທຳມະຊາດແຖວບ້ານເຮົາເນາະ. ຮະ ຕີນໄຮ່ນາໃສ? ເລາະຂຶ້ນເທິງພຸ້ນຕິ ຕີງູກັບ ຕີງູກັບ. ໃສ ມັນໄດ້ຍິນສຽງເຮົາຟາດໄມ້ ມັນກະປົບແລ້ວພີ່ນ້ອງເອີຍ. ເຮົາຟາດໄມ້ຢູ່ເດ້ ມັນກະແລ່ນເອີແລ້ວແຫຼະ. ດຽວເຮົາໄປເບິ່ງຕອນນັ້ນເຮົາໄລ່ແລ້ວເນາະ ຕອນໄປຢາມພຸ້ນພີ່ນ້ອງ ຕອນໄປເບິ່ງ ເຮົາໄລ່ກະຕ່າຍມາເລີຍພີ່ນ້ອງ ໄລ່ມາເລື້ອຍໆ ແລ້ວມາພໍ້ຮັງມິ້ມພີ່ນ້ອງ. ນີ້ຄືຮັງມິ້ມເນາະ ເຫັນບໍ່? ນີ້ແຫຼະຄືຮັງມິ້ມ ເບິ່ງວ່າມັນຊິມີຮັງຢູ່ບໍ່ເນາະ. ຫຶ? ກູໄປກ່ອນ ເອົາປັດເອົາດູ ປັດເອົາດູ ແມງວີແມງວັນ ຈັບຕົວໃໝ່ກູນີ້ ນີ້ຄືກະທາພີ່ນ້ອງ ແມງວີແມງວັນນີ້ແຫຼະ ເອົ້າ. ຫຶ? ເອີ ໄລ່ໄປ ໄລ່ໄປ ເອົາຮັງມິ້ມກ່ອນ ເຂົາໃສ່ຢາສູບອູດມັນພີ່ນ້ອງ ຈັ່ງເອົາງ່າຍ. ຫຶ? ເຫັນບໍ່ພີ່ນ້ອງ ມັນຕີງໂຕ ມັນຖືກຄວັນແລ້ວມັນຕີງໂຕພີ່ນ້ອງ. ອໍ ພີ່ນ້ອງ ພີ່ນ້ອງເຫັນຮັງມັນບໍ່? ຫັກ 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 ຝົນໃສ່ກູແລ້ວແມ່ ຫັກເຖາະແມ່ ຢ່າມາລະ. ນີ້ຄືນ້ອງຊາຍເນາະ ນ້ອງຊາຍຫຼ້າ ຫັກໂລດ ຫັກໂລດ. ເອົາຢາສູບອູດມັນພີ່ນ້ອງເອີຍ. ຮັງໃຫຍ່ເຕີບພີ່ນ້ອງ ເອົາແບບແຈ້ງໆເລີຍນະ ຢ່າເຂົ້າມາ ບໍ່ເພິ່ງ ໂອ້ຍ ໂອ້ຍ ກະແນວນັ້ນ ແຕ່ວ່າສູບຢາມຶງນະ ເຮັດຫຼິ້ນຢູ່ຫັ້ນບໍ່? ເອີ ຫັກເອົາ ຫັກເອົາ ຫັກເອົາໂລດ ເອີ ຢ່າ ຢ່າໃຫ້ມັນດ່າງມັນແຕກເດ້. ເບິ່ງຢ່າເພິ່ງບີເດີ ແຕກແລ້ວ ແຕກແລ້ວ ຢ່າໃຫ້ນ້ຳມັນແຕກເດ້ ແຕກແລ້ວຫຍັງວະ ຫ້າມມັນໄວ້ຈັ່ງຊີ້ແຫຼະ ຊ້າໆ ຈັບດູ ຈັບດູ ຈັບອັນນີ້ດູບາດໜຶ່ງ ຍົກໄວ້ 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 ເບິ່ງໄດ້ພໍ່ແມ່ພີ່ນ້ອງ ໂອ້ ຮະ ຖ່າຍແລ້ວ ນີ້ເນາະພີ່ນ້ອງ ຖ່າຍເອົາຄົນ ນີ້ຄືຮັງມິ້ມພີ່ນ້ອງເອີຍ ເຮົາກະຊິເອົານ້ຳມັນ ເດີພີ່ນ້ອງ ນີ້ຄືຄົນລາວພໍ່ແມ່ພີ່ນ້ອງ ທີ່ແບບ ປາໂຕແລ້ວພໍ່ແມ່ພີ່ນ້ອງ ເບິ່ງດູ ໄອ້ດວງ ປິ່ນໃຫ້ເບິ່ງແດ່ດູ ນ້ຳມັນນັ້ນ ເບິ່ງ ເບິ່ງ